ກໍຖືວ່າເປັນການແຂ່ງຂັນທີ່ພວກເຮົາໄດ້ສາມຄະແນນ. ສະນັ້ນແລ້ວ ຫວັງວ່າໃນປີນີ້ພວກເຮົາກໍຈະມີໂອກາດໄດ້ສາມຄະແນນຄືກັນ. ໂອ້ໂຫ ບານຍິງໄກເລີຍຂອງຄອນສະຫວັນ. ໂອ້ ສະໃຈເລີຍຈັງຫວະນີ້ ລັກຍິງໄກຂອງຄອນສະຫວັນ. ໂອ້ ຄອນສະຫວັນ ຈຸມມະນີວົງ. ໄປເບິ່ງພາບບັນຍາກາດຂອງທີມຊາດຍິງລາວຊຸດໃຫຍ່ນະ ທີ່ວ່າກຽມຈະລົງແຂ່ງຂັນໃນລາຍການໃຫຍ່ໄດ້ລະນະ ກໍຄືລາຍການ AFF Women Cup 2026 ຢູ່ທີ່ປະເທດມາເລເຊຍ ຫຼືວ່າເປັນລາຍການຊິງແຊ້ມອາຊຽນເນາະ ເປັນລາຍການໃຫຍ່ທີ່ສຸດໃນອາຊຽນຂອງເຮົາເນາະ. ເຊິ່ງວ່າທີມຊາດລາວຈະລົງສະໜາມພົບກັບທີມຊາດມາເລເຊຍເຈົ້າພາບເນາະ ໃນມື້ອື່ນເນາະ ຈະເປັນວັນທີ 10 ກໍລະກົດ 2026 ເວລາ 19 ໂມງ 45 ນາທີເນາະ ຢູ່ທີ່ສະໜາມກົວລາລັມເປີຟຸດບອລສະເຕດຽມນະ ຖືວ່າພົບກັບເຈົ້າພາບຕັ້ງແຕ່ນັດທຳອິດກັນເລີຍເນາະ. ສຳລັບລາຍການນີ້ນຳໂດຍທ່ານນາງ ພອນທິບ ແສງມະນີນະ ຫົວໜ້າຄູຝຶກຍິງເນາະ ກໍເປັນຫົວໜ້າຄູຝຶກຂອງທີມຊາດຍິງລາວຊຸດໃຫຍ່ ເຊິ່ງວ່າເພິ່ນກໍມີການຈັບສະຫຼາກອອກມາກ່ອນໜ້ານີ້ນະ ກໍຈະມີກຸ່ມ A ມີມາເລເຊຍເຈົ້າພາບ, ສິງກະໂປ ແລະກະລາວ. ສ່ວນວ່າກຸ່ມ B ກໍມີທີມຊາດອິນໂດເນເຊຍ, ກຳປູເຈຍ ແລະກະຕີມໍເລສເຕ. ກໍມີຫົກປະເທດເຂົ້າຮ່ວມເນາະ ໃນປີນີ້ນະ ກໍຖືວ່າເປັນອີກໜຶ່ງລາຍການທີ່ຊ່ວຍພັດທະນາໃຫ້ກັບວົງການບານເຕະໃນອາຊຽນເຮົາເນາະ. ເຊິ່ງລາຍການນີ້ເພິ່ນຈະຄັດເອົາທີມທີໜຶ່ງ ແລະກະທີສອງຂອງແຕ່ລະກຸ່ມຜ່ານເຂົ້າຮອບໄປ. ເຊິ່ງວ່າລາຍການນີ້ຈະຈັດຂຶ້ນໃນລະຫວ່າງວັນທີ 10 ຫາ 22 ກໍລະກົດ 2026 ຢູ່ທີ່ປະເທດມາເລເຊຍ. ເຊິ່ງວ່າທີມທີ່ໄດ້ອັນດັບທີໜຶ່ງຫາອັນດັບທີສາມ ຈະໄດ້ສິດເຂົ້າຮ່ວມການແຂ່ງຂັນບານເຕະຊິງແຊ້ມອາຊຽນຮອບສຸດທ້າຍນະ. ເຊິ່ງວ່າຮອບນີ້ກໍຈະເປັນຮອບຄັດເລືອກນະ ເຊິ່ງວ່າຮອບສຸດທ້າຍຈະເປັນລາຍການ Asian Women Championship 2027 ນະ ກໍຈະມີທີມຊາດອົດສະຕາລີ, ຫວຽດນາມ, ໄທ, ຟີລິບປິນ ແລະກະມຽນມາ ທີ່ວ່າໄດ້ໄປຢືນໃນຮອບສຸດທ້າຍກັນແລ້ວນະ. ເຊິ່ງວ່າຕາຕະລາງການແຂ່ງຂັນຂອງລາວເຮົາເນາະ ວັນທີ 10 ກໍລະກົດ ທີມຊາດລາວພົບທີມຊາດມາເລເຊຍ ເວລາ 19 ໂມງ 45 ນາທີເນາະ ແລະກະນັດທີສອງ ທີມຊາດລາວຈະພົບກັບທີມຊາດສິງກະໂປ ໃນວັນທີ 13 ກໍລະກົດ 2026 ເວລາ 19 ໂມງ 45 ນາທີ. ເຊິ່ງວ່າທັງສອງນັດແມ່ນແຂ່ງຂັນຢູ່ທີ່ສະໜາມກົວລາລັມເປີຟຸດບອລສະເຕດຽມນະ. ເຊິ່ງເພິ່ນກໍມີການປະກາດລາຍຊື່ອອກມາກ່ອນໜ້ານີ້ເນາະ ເປັນ 23 ນັກເຕະຄົນສຸດທ້າຍເນາະ ກໍຖືວ່າເປັນນັກເຕະທີ່ດີທີ່ສຸດໃນລາວເຮົາເນາະ ນັກເຕະຍິງ. ເຊິ່ງວ່າຜູ້ຮັກສາປະຕູກໍມີສາມຄົນດ້ວຍກັນ ພັດທະລາວະດີ ສ ໂພທິລາດ ຈາກມາສຕາ ຈີບີ, ຕຸນ ອິນທະວົງ ຈາກເມດິຄໍ FC, ລີນາ ລັດສະໝີ ຈາກຫຼວງພະບາງ. ກອງຫຼັງກໍປະກອບມີທາງດ້ານ ວິໄລພອນ ແພງຊະນະ ຈາກມາສຕາ ຈີບີ, ປອງ ແກ້ວສະຫວ່າງ ຈາກບໍລິຄຳໄຊ, ທິບພະກອນ ສີລະວົງລາດ ຈາກມາສຕາ ຈີບີ, ແຈັກ ວົງຕາແສງ ຈາກເມດິຄໍ FC, ແສງເດືອນ ພົງໄພລັດ ຈາກເມດິຄໍ FC, ສາຍສະໝອນ ອິນທະພອນ ຈາກເມດິຄໍ FC, ຫຼາຍນ້ອຍ ວົງສິງຄຳ ຈາກກອງທັບ, ວິດິນທອນ ວົງແສງທອງ ຈາກກອງທັບ, ຄຳຫຼ້າ ແກ້ວມະນີ ຈາກມາສເຕີ, ພອນມະນີ ແສງທອງ ຈາກມາສເຕີ. ກອງກາງປະກອບມີ ລັດດາ ວໍລະຈິດ ຈາກມາສຕາ ຈີບີ, ອະນຸຕາ ຈັນທີທອງ ຈາກເມດິຄໍ FC, ຄອນສະຫວັນ ຈຸມມະລີ ຈາກກອງທັບ ແລະ ອິນທະວົງ ຈາກກອງທັບ, ດາລາວອນ ສ ພາມິໄຊ ຈາກກອງທັບ, ແມັກ ຈັນທາ ພິມມະສອນ ຈາກມາສເຕີ. ກອງໜ້າມີສີ່ຄົນດ້ວຍກັນ, ອັນນາ ແກ້ວອອນສີ ຈາກມາສຕາ ຈີບີ, ເກມมี่ ພັດດາລາ ຈາກເມດິຄໍ FC, ແກມมี่ ອຸດົມສຸກ ຈາກເມດິຄໍ FC ແລະ ວັນວາລີ ບຸນລະມີ ຈາກ SEC. ຖືວ່າເປັນລາຍຊື່ນັກກິລາ ເພິ່ນກໍມີການຝຶກຊ້ອມກັນກ່ອນໜ້ານີ້ເນາະ ສອງສາມມື້ທີ່ຜ່ານມາ. ຫຼັງຈາກທີ່ວ່າເດີນທາງຮອດໃນວັນທີ 8 ກໍລະກົດທີ່ຜ່ານມານະ ເພິ່ນກໍໄດ້ເດີນທາງໄປເນາະ ແຕ່ມື້ນີ້ 9 ກໍລະກົດ ກໍໄດ້ມີການລົງຊ້ອມຢ່າງເປັນທາງການເນາະ ກ່ອນແຂ່ງຂັນ.